ບາຍດີພີ່ນ້ອງ ໂອ້ຍ ລົ້ມ ສະບາຍດີສຸຂຸສຸຄົນ ສຸໝ່ອງສຸບ່ອນ ສະບາຍດີຍາມແລງ ປາລຸງ ອ້ອຍລົ້ມ ອ້ອຍລົ້ມ ບາດນີ້ປາລຸງງາມໆເດີ ມັນບໍ່ງາມ ນັ້ນ ກຳລັງປຶກສາກັນ ເລື່ອງຊິພານ້ອງອ້ອຍໄປໂຮງໝໍໃດຫັ້ນນະ ແຕ່ວ່າໄປກ່ອນແລ້ວ ໄປໂຮງໝໍປາກຊ່ອງແລ້ວ. ມັນເຮັດໃຫ້ໄວ ເກົ້າໃນໜຶ່ງ ຂຶ້ນ ຂຶ້ນ ເກົ້າ ຄັນເດີ ເກົ້າ ບໍ່ມີແລ້ວແພດເຖົ້າ ມີແພດໜຸ່ມ ມານອນ ມານອນ ວ່າຊິໄປກິນຍຳຢູ່ເຮືອນດອງເດ້ນີ້ ອາດຊິໄປອີກລອບບໍ່ ອາດຊິໄປອີກລອບໜຶ່ງ ແຂກເຂົາເຈົ້າກໍຍັງຫຼາຍຢູ່ ຢ້ານເຫຼືອແຕ່ກະຊາມຄືວ່າຢູ່ຕາເອີຍ ຮະ ເອີ ຫາກແຂກເຂົາກໍຍັງຫຼາຍຢູ່ ຢ້ານເຫຼືອແຕ່ກະຊາມຄືວ່າ ຍຳໜັງບໍ່ ຍຳໜັງບໍ່ ຊິເຮັດນະ ຍຳໜັງເນາະ ຕອນແລງວ່າ ເວົ້າກັນ ບໍ່ໄດ້ຍຳ ບໍ່ໄດ້ໜັງຫຍັງຊະ ມາຊົມ ໜຶ່ງລົດລົງ ໄປໂຮງໝໍປາກຊ່ອງຕອນ ມາຟັງອາການ ເສືອກະ ໄດ້ກິ່ງໜຶ່ງ ໃສ່ ໄດ້ກິ່ງໜຶ່ງ ປັນກັນບໍ່ ເອີ ໃສ່ເກີບໝູ່ມັນ ຢູ່ເຮືອນນະພຸ້ນ ເຮືອນດອກກິ່ງໜຶ່ງ ເອົາຂຶ້ນເມືອບໍ່ ເອີ ເອົາໄປໄວ້ໃຫ້ມັນ ປັນມູນ ປັນມູນບັກລ້ານເກີບ ໄປປະໄວ້ມັນກ່ອນ ຫັງເບິ່ງຈັກໜ່ອຍ ເຂົາເຈົ້າກວດກ່ອນ ເອີ ເອີ ເຂົາວ່າຊິໄປນອນໂຮງໝໍ ຈັ່ງວ່າກັນໃໝ່. ນີ້ສະພາບລົດ ເບິ່ງໃຫ້ເບິ່ງກ່ອນ ຫຍັງອັນນີ້ ນີ້ ລົດອ້ອຍລຸນ ນີ້ແຫຼະ ລົດຄັນນີ້ລະ ພາໃຫ້ເຈັບ ລົດຄັນເກົ່າ ຫຼືລົດຄັນໃໝ່ ເບິ່ງສະພາບ ສະພາບລົດນະ ເບິ່ງດິສະວ່າ ແຮງເຕີບ ອ້ອຍເບຣກບໍ່ທັນ ນີ້ນະ ອ້ອຍເບຣກບໍ່ທັນ ໂຄ້ງໄປ ແມ່ນ ໝາກມົວ ເດ້ ມອງລະ ມອງລຸນ ສອງ ສາມ ນີ້ກັບອັນນີ້ແຫຼະ ຂ້າງຫຼັງນະບໍ່ໄດ້ອັນນັ້ນດອກ ແມ່ນ ສາເຫດກະຊິຢ້ານແບບລືມເອົາຄາຄ້ຳຂຶ້ນຫັ້ນແຫຼະພີ່ນ້ອງເອີຍ ແມ່ນຫຍັງດອກກະວ່າ ມັນລຽບໆ ຢ້ານລືມເອົາຄາຄ້ຳຂຶ້ນຫັ້ນແຫຼະ ຢ້ານລືມເອົາຄາຄ້ຳຂຶ້ນແລ້ວມັນຊິເທົ່າກັບຂອບທາງ ເພາະວ່າທາງມັນຊິບໍ່ສະໝ່ຳສະເໝີຫັ້ນນະ ທາງມັນຊິເປັນຄ້ອຍຫັ້ນນະ ຄ້ອຍແບບຂອບທາງມັນຊິຄ່ອຍໆຈັກໜ່ອຍ ຊິຕ່ຳຈັກໜ່ອຍນະ ກໍເລີຍຄາຢຽບລົດນີ້ ຄາຄ້ຳລົດນີ້ຊິໄປເທົ່າກັບຂອບທາງ ມັນເລີຍເສຍຫຼັກ ເລີຍປິ່ນເລີຍເນາະ. ເຮົາວ່າຄາຄ້ຳແນ່ໆ ຊິທຸກັບຂອບທາງ ຕ່ຳກັບຂອບທາງ ບາດເຮົາຊິແລ່ນໄວແດ່ຈັກໜ່ອຍ ມັນເລີຍເສຍຫຼັກ. ບາດນັ້ນມັນເສຍຫຼັກແລ້ວ ບາດຊິກຳເບກ ບາດເບກໜ້າ ມັນກໍຕີລັງກາໂລດແລ້ວບາດ. ເຄາະບໍ່ມີເບິດເລີຍ ເຄາະຫຼາຍເຄາະເລີຍ ເຄາະໃຫຍ່ຊ້ຳ ລົດໃໝ່ເນາະ ແມ່ນ ລົດໃໝ່ກະຖ່າຍໂຕນັ້ນ ຈົນຫັກນີ້ ຈົນຫັກ. ອັນນີ້ຫັກ ມັນລົງທາງນີ້ເດ້ ກາຕູນ ເອີ ອ່ະ ຖືເອົາ ປຶກສາເລື່ອງຊິອັນ ໄປຈອບ ສົ່ງເຄື່ອງໃຫ້ ສົ່ງເຂົ້າສົ່ງນ້ຳຫັ້ນແຫຼະ. ໂທແມ່ມີເຕີມບັດ ເພື່ອຊິເຕີມແລ້ວ ໂຫຼດສະແກນເອົາໂລດນະ. ສະແກນອັນນີ້ນະ ແນ່ ໃຊ່ ເຮັດໂຫຼດບັດເລີຍ ບັດນີ້ ບໍ່ພໍບັດໜຶ່ງ. ສະແກນໃໝ່ບໍ່? ຍັງກັບ ຍັງໄຄກັບໄປເຕີມ ໃຊ່ ກັບໄປເຮັດໃໝ່ ມັນປວດ ເງິນມັນບໍ່ຄົງ. ຍັງບໍ່ທັນໄດ້ຖິ້ມ. ມັນຈະຫາເກັບ. ລໍຖ້າທາງອາການ ໄປແຕ່ກ່ອນເມື່ອໃດ ຍັງ ເຕັກໄປເງິນທີ່ນ້ຳມັນຫຼັງໝູ່. ນ້ຳມັນລົດເບິດ. ໂທຫາເມຍໃຫ້ລະ ໃຫ້ໂທຫາພໍ່ຕາໃຫ້ນ້ຳມັນໄປສົ່ງໃຫ້. ຮ້າຍ ເພິ່ນໂທໄປຫາກູ ກູຢູ່ສຸກສາລາ ວ້າຍ ວ່າຢ່າໂທມາ ວ່າຢູ່ສຸກສາລາພີ້ວ່າ ໂທຫາພໍ່ເຖົ້າຕາໂລດວ່າ. ທາງນີ້ກໍບອກວ່າສຸກມາໂລດ ສຸກມາໂລດ ໃຜບອກມີຄົນໃສ່ນ້ຳມັນ. ສຸກມາໂລດວ່າ ຢູ່ກັບຢູ່ສອງຄົນບໍ່ມີລົດ ລົດກໍໄປບໍ່ໄດ້. ຕອນນີ້ກຳລັງໄປໂຮງໝໍປາກຊ່ອງ ຄລີນິກລາວຫວຽດ ເຂົ້າຟັງອາການ. ຄັນຖ້າໝໍເພິ່ນສົ່ງກໍຊິໄປສະຫວັນ ຖ້າເພິ່ນບໍ່ສົ່ງກໍນອນໂຮງໝໍ ຫຼືຊິຈັ່ງໃດເນາະ ຖ້າລຸ້ນ ຖ້າຟັງ ຖ້າເບິ່ງ. ແນ່ ບໍ່ມີດີສະຫວັນ. ຄັນຖ້າມັນຍັງຫ່າງຢູ່ ຈັ່ງສະຫວັນບໍ່ໄດ້ບາດນີ້. ຮອດໂຮງໝໍ ເອົາລົດລົງ ອາການໄຄແນ່ລະ ຖ້າຟັງເບິ່ງອາການ ມັນຊິໄດ້ເມືອບໍ່ນະ ຍັງທັນໄດ້ເບິດ. ຍັງທັນໄດ້ເບິດ ມັນກໍຊິໄດ້ເມືອ. ຊຸເພິ່ນຊິພາກັນກິນເຂົ້າປຽກພຸ້ນລະຖ້ວຍລະຖ້ວຍ ກິນບໍ່ລົງວ່າ ເມົາລົດແຮງພີ່ນ້ອງເອີຍ ກິນຫຍັງບໍ່ໄດ້ເລີຍ. ມັນຈະລໍຈະລໍຢູ່ ວິງວັງວິງວັງຢູ່ ມັນຊິໄດ້ກິນຫຍັງລົງ. ໂອ້ ວຸ້ນວຸ້ນຢູ່ມະ ນະ ມັນບໍ່ໄດ້ນັ້ນດອກ ມັນຫາກວຸ້ນວຸ້ນຢູ່ໃນທ້ອງນີ້ລະ ມັນບໍ່ໄດ້ຢາກແຫຼະເຈົ້າ. ລົງລົດໄປຢູ່ສະຫວັນກໍໃສ່ໂລດນະ ບ່ອນກໍເຕີຍເຂົາເຈົ້າ ອົດບໍ່ໄດ້ເຮີ້ຍ. ມາຂຶ້ນລົດຄັນນີ້ແຮງກະເຕັກ ບາດນີ້ແຮງກະເໝັນແອບາດ ລົງແຕ່ລົດມາເຊ ແຕ່ເຂົ້າຂ້າງເບື້ອງນະ ເຮົາວ່າໃສ ມັນຊິເປັນອັນອື່ນ ຄົນວ່າ ມັນຊິໄປກິນຫຍັງລົງ. ມື້ນີ້ນະ ກະວ່າຊິໄດ້ນອນໂຮງໝໍແລ້ວແຫຼະ. ຍັງໃສ່ສະໂລມຢູ່ ສະໝອງກະບໍ່ໄດ້ເປັນຫຍັງວ່າຊັ້ນ ແຕ່ວ່າອັນມັນກະທົບ ຫົວກະທົບ ແລະພື້ນ ແລ້ວກະມັນເຄືອງຫັ້ນແຫຼະ ເຈັບກະ ໂຕເຈັບກະຫົວກະທົບພື້ນ ມັນເຄືອງ. ໄປຊັ້ນແນ່ລະ ແລ້ວຊຸມເພິ່ນຊິມາແລ້ວ. ຂ້ອຍສາກໂທລະສັບໄວ້ຢູ່ຫັ້ນ ດີຂຶ້ນແດ່ແລ້ວ ແຕ່ກໍຍັງເຄືອງຢູ່ແຫຼະໃນຫົວ. ຂະໜາດຜູ້ບໍ່ໄດ້ເປັນຫຍັງ ຍັງໜັກຕຶກໆໆແຫຼະໃນຫົວນີ້ ເມົາລົດນະ ໂອ້ຍ ຈະແມ່ນຊາດ. ດຶງນີ້ຄືຊິໂຄໂລບໂຄໂລບໂລດນຳບ່ອນ ນຳໝ່ອງກາງຫົວນີ້ ດຶງນະປົກໆໂລດ. ມາຈື່ເຮົາກ່ອນໄປໂຮງໝໍ. ຫຼັບເລີຍວ່າຊັ້ນ ບໍ່ຈື່ເຮົາຄົນພາໄປ. ຫາມຂຶ້ນຊາເລ້ງກັບແມ່ແຫວງ ຈັກໜ້ອຍເປັນຢ່າງອື່ນກັບບ່າວງ່ອນ. ໂມ້ເມື່ອເດ ຍໍຂຶ້ນຊາເລ້ງ. ແມ່ແຫວງລາວເປົ່ານ້ຳເອົາ ເປົ່ານ້ຳບໍ່ ບາດນີ້ລາວວ່າເປົ່ານ້ຳກໍຍັງບໍ່ອັນນັ້ນນະ ອັນເອີ້ນອັນພໍ່ເບັນອີກວ່າ ລຸງງ່ອນ ລຸງງ່ອນມາຊ່ອຍຂ້ອຍແດ່ ລາວວ່າ ມາເປົ່ານ້ຳຊ່ອຍຂ້ອຍແດ່ ນະ ລາວຢູ່ບໍ່? ບໍ່ເຫັນ. ແລ້ວກະ ອັນຂ້ອຍໄປນັ້ນ ມັນອັນນັ້ນແລ້ວ ມັນມືນຕາແລ້ວ. ຫາມຂຶ້ນລົດບາດ ຫາມຂຶ້ນຊາເລ້ງໄດ້ ບິດຢ່າງດຽວ. ໂທຫາເຈົ້າ ຕອນຂີ່ຊາເລ້ງກໍໂທບໍ່ໄດ້ ວາງໂທລະສັບ ບິດຢ່າງດຽວ. ໄປຮອດອັນສຸກສາລາ ພາກັນຫາມລົງສອງຄົນ. ຮູ້ເມື່ອວ່າຫາມລົງ. ຕາຍຄືນ. ຂະໜາດເຮົາຫາມຂຶ້ນຊາເລ້ງວ່າບໍ່ຮູ້ເມື່ອວ່າຊະ ຈັກໃຜພາໄປໂຮງໝໍ. ລາແລ້ວພີ່ນ້ອງ ສຳລັບຄລິບນີ້ ພົບກັນຄລິບໜ້າພີ່ນ້ອງເອີຍ. ສະບາຍດີສູ່ຜູ້ສູ່ຄົນ. ໂອ້ ເມື່ອຄົນພາໄປຫາໝໍວ່າຊະ ຫາມຂຶ້ນຊາເລ້ງ ຈັກຊິວ່າຫຍັງ. ເກີບກໍໄດ້ຄົນລະກິ່ງ ດອນໄດ້ກິ່ງໜຶ່ງ ເຮົາໄດ້ກິ່ງໜຶ່ງ. ເຮົານະໄດ້ເກີບກັບເສື້ອ ດອນນະໄດ້ເກີບກິ່ງໜຶ່ງ.